ທຸກໆເລື່ອງລາວ ມັກຈະເລີ່ມຕົ້ນດ້ວຍຄວາມຝັນ. ຄວາມຝັນທີ່ຈະມີຊີວິດທີ່ດີກວ່າ. ຄວາມຝັນທີ່ຈະຊ່ວຍເຫຼືອຄອບຄົວ. ແລະ ບາງຄັ້ງ, ຄວາມຝັນນັ້ນກໍຖືກໃຊ້ເປັນເຄື່ອງມືຂອງການຫຼອກລວງ. ສາເຫດທີ່ນ້ອງໄປ ເພາະວ່າລາວໄປຢູ່ພຸ້ນໄດ້ ພໍໄດ້ເງິນດີ ແລ້ວກໍມາໃຫ້ພໍ່ແມ່ລາວ ແລ້ວກໍ ພໍເຮົາເຫັນລາວໄດ້ຈັ່ງນັ້ນ ແລ້ວກໍໄປຖາມລາວວ່າ ໄປເຮັດວຽກຫຍັງຈຶ່ງໄດ້ເງິນຫຼາຍ ລາວກໍຕອບວ່າ ເຮັດວຽກຢູ່ຮ້ານອາຫານ. ຫຼັງຈາກນັ້ນ ໝູ່ກໍຕິດຕໍ່ຫາຜູ້ທີ່ພາພວກນ້ອງມາເຮັດວຽກ. ສຳລັບເອກະສານການເດີນທາງ ແມ່ນຜູ້ທີ່ຈະພາເຮົາໄປເຮັດວຽກໄປແລ່ນໃຫ້. ອັນຂ້າພະເຈົ້າຕັດສິນໃຈໃຫ້ໄປ ຍ້ອນວ່າຂ້າພະເຈົ້ານີ້ກໍແມ່ນຄອບຄົວທຸກຍາກ ແລ້ວລູກກໍຢາກໄປຊອກຫາເງິນຫາຄຳ ຫາອະນາຄົດຂອງຕົວເອງ ເພາະວ່າຢູ່ນຳພໍ່ນຳແມ່ກໍບໍ່ມີເງິນມີຄຳ ໄປໂຮງຮຽນກໍຂາດເງິນຂາດຄຳຫັ້ນນະ. ແລ້ວກໍໜຶ່ງຕົວນີ້ ແລະ ສອງຫັ້ນກໍມີຜູ້ອັນຢູ່ບ້ານຫັ້ນກໍລູກລຸງເຮົານີ້ ອັນນັ້ນ ແລ້ວກໍຜູ້ອັນນັ້ນໄປກ່ອນ ໄປເຮັດຢູ່ພຸ້ນ ກັບມາ ມາວ່າໄດ້ເງິນຫຼາຍເນາະ ລູກເຮົາກໍຕິດອົກຕິດໃຈ ເພາະວ່າມັນເປັນເອື້ອຍເຮົານີ້ ເອື້ອຍນ້ອງກັນນີ້ ນອນນຳກັນກໍຊວນກັນໄປ ຖາມເຮົາກໍຖາມພໍ່ ພໍ່ວ່າ ເອີ ຄັນຊິໄດ້ເງິນແທ້ເງິນດີໄປກໍພາກັນໄປ. ຂ້າພະເຈົ້ານີ້ກໍເອີ້ນຜູ້ຊວນ ຈະຊວນເຂົາໄປຫັ້ນ ລົງມາຢູ່ເຮືອນຫັ້ນ ພໍ່ນີ້ກໍຖາມທີ່ຈິງໂລດແຫຼະ ດຽວນີ້ລູກນີ້ໄປເຮັດວຽກແມ່ນຫຍັງ ຢູ່ພຸ້ນໄດ້ເງິນຫຼາຍ? ລາວກໍຕອບຄືນວ່າໄປເສີບອາຫານເນາະ. ເຮົາວ່າໄປເສີບອາຫານແທ້ຈິງບໍ່ ຫຼືວ່າໄປເສີບແນວອື່ນບໍ່? ເພິ່ນວ່າໄປເສີບອາຫານແທ້ຈິງ. ຄັນໄປເສີບອາຫານແທ້ຈິງ ພານ້ອງໄປກໍໄປ ເຮົາວ່າ. ຄັນບໍ່ແມ່ນການເສີບອາຫານແທ້ຈິງແລ້ວ ບໍ່ຕ້ອງພາກັນໄປ. ພໍ່ກໍວ່າຈັ່ງນັ້ນ ຕົວຈິງໃຫ້ເຂົາແຫຼະ ມັນວ່າໄປເສີບອາຫານແທ້ໆ ແທ້ຈິງແທ້. ເອີ ຄັນຈັ່ງນັ້ນກໍໄປກໍພາກັນໄປ. ຜູ້ນາຍໜ້າລະເອົາເງິນຕົວເອງລົງທຶນ ແລ່ນບັດແລ່ນໃບ ສຳພອກສຳພາດນີ້ນັ້ນ ກໍແມ່ນຜູ້ນັ້ນໄປສຳພາດ. ອີ່ພໍ່ກໍບໍ່ມີເງິນຈັກກີບຈະໃຫ້ເຂົາຫັ້ນນາ ເລື່ອງມັນນະ. ສຳລັບຄ່າໃຊ້ຈ່າຍທັງໝົດໃນການເດີນທາງ ແມ່ນນາຍໜ້າເປັນຄົນອອກໃຫ້. ສຳລັບການເດີນທາງໄດ້ຜ່ານຫຼາຍແຂວງກ່ອນຊິຮອດບ່ອນເຮັດວຽກ. ທີ່ນ້ອງຕັດສິນໃຈໄປແມ່ນຄິດວ່າແມ່ນວຽກໄດ້ເງິນຫຼາຍ ສະບາຍ ຢາກຊ່ວຍຄອບຄົວ. ແຕ່ທີ່ຈິງແລ້ວມັນບໍ່ຄືກັນກັບທີ່ຕົກລົງກັນໄວ້. ວຽກທີ່ເຮົາຕົກລົງກັນ ແລະ ກໍວຽກທີ່ເຮົາຊິໄດ້ເຮັດມັນບໍ່ຄືກັນ. ເຮັດວຽກເຂົາຊິເອົາຕຳຫຼວດມາຈັບ. ໜ້າທີ່ຫຼັກໆຂອງຄົນຢູ່ຮ້ານນັ້ນແມ່ນໄປຮັບແຂກກິນເບຍຢູ່ຮ້ານຄາຣາໂອເກະ ແລະ ກໍໃຫ້ບໍລິການແຂກ. ພາຍຫຼັງທີ່ຮູ້ແລ້ວວຽກມັນບໍ່ຄືກັນກັບທີ່ຕົກລົງກັນໄວ້, ກໍໄດ້ຕິດຕໍ່ມາຫາພໍ່ ປຶກສາວ່າຊິກັບມາໄດ້ແນວໃດ. ຕອນນັ້ນຢ້ານຫຼາຍ. ຕົກໃຈ ຊອກຫາໂຄດ ຊອກຫາວິທີຈະຊຸກຊ່ວຍໃຫ້ລູກອອກຈາກທີ່ທຳທີ່ບໍ່ດີອອກມານະ. ແນວໃດກໍຄິດໄປໝົດນັ້ນແຫຼະ. ແນວນັ້ນກໍມີພຽງແຕ່ຕິດຕໍ່ທາງອ່າວ ຫຼື ຕິດຕໍ່ທັງສອງຄົນຫັ້ນ ກໍໃຫ້ເຂົາສອງຄົນຄົ້ນຄວ້າຊອກກັນ ຄົນຢູ່ອ້ອມຂ້າງທາງນັ້ນຊຸກຊ່ວຍ. ສອງຄົນກໍເລີຍປະຕິບັດຕາມພໍ່ນີ້ບອກ ແລ້ວກໍອອກທາງນອກຫັ້ນ. ຄັນພໍ່ບໍ່ບອກບໍ່ໄດ້ອອກເລີຍ ຢູ່ໃນຫ້ອງຫັ້ນແຫຼະ ໄຫ້ໂອ້. ໂຊກດີທີ່ວ່າເຂົາບໍ່ໄດ້ຍຶດໂທລະສັບ ແລະ ກໍໜັງສືເດີນທາງ ຈຶ່ງເຮັດໃຫ້ເຮົາສາມາດຕິດຕໍ່ພໍ່ແມ່ໄດ້ ເພື່ອຂໍຄວາມຊ່ວຍເຫຼືອ. ອີກຢ່າງໜຶ່ງ ເຂົາບໍ່ໄດ້ຂັງເຮົາໄວ້ໃນຫ້ອງ. ການທີ່ພວກເຮົາໜີມາໄດ້ໃນຄັ້ງນີ້ ເພາະຍ້ອນວ່າເຮົາຂໍຄວາມຊ່ວຍເຫຼືອຈາກປ້າຂ້າງບ້ານ ແລ້ວລາວຊ່ວຍໂທສາມລໍ້ມາຮັບ ເພື່ອໄປຂົວມິດຕະພາບ ແລ້ວຂ້າມກັບມາປະເທດລາວ. ຊີວິດຄືຕອນທີ່ນ້ອງຂີ່ລົດໜີ, ກຳລັງໜີອອກມາຈາກຈຸດນັ້ນ, ນ້ອງຢ້ານເຂົາຈັບໄດ້ ແລະ ຊິບໍ່ໄດ້ກັບມາບ້ານ, ບໍ່ໄດ້ເຫັນໜ້າພໍ່ໜ້າແມ່. ຫຼັງຈາກມາຮອດບ້ານ, ພວກເຮົາດີໃຈຫຼາຍທີ່ໄດ້ເຫັນໜ້າພໍ່ແມ່ອີກເທື່ອໜຶ່ງ. ຢາກໃຫ້ພໍ່ແມ່ສຶກສາຂໍ້ມູນກ່ຽວກັບວຽກດີໆ ກ່ອນຈະສົ່ງລູກໄປເຮັດວຽກ. ຢາກໃຫ້ໝູ່ຄູ່ສຶກສາໜ້າວຽກດີໆ. ບໍ່ຢາກໃຫ້ໝູ່ຄູ່ຕື່ນເຕັ້ນກັບຄ່າຈ້າງເງິນເດືອນສູງໆ. ບໍ່ມີວຽກໃດທີ່ງ່າຍ ແລະ ໄດ້ຄ່າຈ້າງເງິນເດືອນສູງໆ. ນັບມື້ທີ່ເຂົາມາຫັ້ນນະວ່າແລ້ວ ມື້ລ້ານບາດກໍບໍ່ໃຫ້ໄປ, ມື້ເທົ່າໃດກໍບໍ່ໃຫ້ໄປ, ໃຫ້ມາຢູ່ເຮືອນຢູ່ຊານ, ໃຫ້ມັນຮຽນກ່ອນ. ໜັກແໜ້ນ ເຂັ້ມແຂງ ແລະ ມີຜູ້ອື່ນມາຕົວະມາຍົວະ ຫ້າມເດັດຂາດ ບໍ່ໃຫ້ໄປ ບໍ່ໃຫ້ມາ. ໄປກໍໃຫ້ໄປຕາມ ລະບຽບກົດໝາຍ, ໄປຕາມໂຄງການ, ໄປຖືກຕາມລະບຽບກົດໝາຍທີ່ພາກລັດຫັ້ນ. ຝາກເຖິງພໍ່ແມ່ຜູ້ປົກຄອງ ກ່ອນຈະສົ່ງລູກຫຼານໄປເຮັດວຽກ ຫຼື ອອກແຮງງານຕ່າງປະເທດ ໃຫ້ສຶກສາຂໍ້ມູນດີໆ ເພື່ອບໍ່ໃຫ້ລູກຫຼານຂອງພວກທ່ານຖືກຕົວະຍົວະ. ທຸກໆປີ ຫຼາຍພັນຄົນຕົກເປັນເຫຍື່ອຂອງການຄ້າມະນຸດ. ຈາກບາດແຜກາຍເປັນພະລັງ, ຈາກຜູ້ເຄາະຮ້າຍກາຍເປັນສຽງເຕືອນໄພໃຫ້ສັງຄົມ.